ເຕັງນັ້ນຄັນ 50 ລ້ານ. ຄຳເປັນ 2 ສະຫຼຶງ ບາດໜຶ່ງ ທອດ 2 ສະຫຼຶງ. ເຕັງເອົາເມຍນີ້ບໍ່ມີຈັກເທື່ອດອກ ອັນ 10 ປາຍລ້ານ 10 ປາຍລ້ານ 10 ລ້ານ 5 ລ້ານ 6 ລ້ານນີ້ບໍ່ມີ. ຜູ້ປະກັນໄປຫວ່າງກີ້ນີ້ກໍ 30 ປາຍລ້ານພຸ້ນ. ບໍ່ທັນບໍ່ເຈົ້ານຳຜູ້ຍິງຜູ້ລາວເຖິງ. ເອົ້າ ມັນຊິໄປໃສ ມັນກໍຢູ່ໃນບ້ານມັນຫັ້ນເດນີ້. ດຽວນີ້ນະ ວານນີ້ກໍໂທມາ ເຕັງເຮົາບໍ່ໄປ. ມັນວ່າຄິດຮອດບໍ່ ຄິດຮອດແລ້ວມາເອົາ ມັນວ່າບໍ່ ເອົາມາເອົາກັນ ໂຕກໍເມືອອີກວ່າ ຊິມັນໄວ້ນຳພຽງອີກ. ໂອ້ ເພິ່ນຄິດແລ້ວບາດນີ້. ເອົາແລ້ວ ອຶດເຂົ້າມື້ໄດ້ກິນ ມື້ບໍ່ໄດ້ກິນ. ນີ້ ເຂົ້າເປົາໜຶ່ງ 7-8 ແສນ ເອົາມາແຕ່ໃສ? ມັນບໍ່ມັກດີ ປ່ອຍຫົວມັນໄປ ໄປຊັ້ນແຫຼະ. ອີນາຍອັນນີ້ຄືກັນ ເຮັດປ່າຢາງຊິຕາຍແລ້ວ ໂທມາມື້ໜຶ່ງສາມສີ່ສາຍເດ. ເພິ່ນທຸກແລ້ວ ເຮັດງານບໍ່ຢູ່. ໃຫ້ມັນພໍແດ່. ຈະທາງນອນເວັນ ລຸກແຕ່ນອນກິນເຂົ້າ. ອັນອີໃດກໍໂຕວ່າຢູ່ປາກຊ່ອງ ບໍ່ຢູ່ໃສກໍໂຕເວົ້ານະ? ປາກຊ່ອງ. ອັນມັນນັ້ນ ສົ່ງອັນນັ້ນມັນມາເບິ່ງບໍ່? ເຫັນບໍ່ຄົນນະ? ເປັນຫຍັງມາໂທໃສ່ບັດບໍ່ອັນນັ້ນ ບໍ່ໄດ້ເປີດໂທລະສັບບໍ່? ຝົນຟ້ານີ້ກໍປຽກນີ້ເດ້ ມຶງຕິກໍເສຍຫຍ້າເລີຍ. ຝົນຕົກ. ເຈົ້າຢູ່ໃນໃສເດນີ້ນະ? ຢູ່ໃນລົກຫຍ້ານີ້ເດ້. ຮະ? ລົກຫຍ້າສວນ. ອັນເງິນນັ້ນຂ້ອຍຝາກໃຫ້ 2 ແສນເດີ. ເຈົ້າ 2 ແສນ ໝໍນິນ 2 ແສນ ຂ້ອຍຝາກ 4 ແສນ ມື້ນີ້ນັ້ນ. ມັນຊິມາໃຫ້ຈັກໂມງ? ເອົ້າ ມັນເມືອແຕ່ນາ ມັນຊິແວ່ໃຫ້ເຈົ້າ ມັນວ່າ. ຈັກໂມງແລ້ວ ມັນເມືອແຕ່ນາ ມັນກະບໍ່ເກີນໄດ້ 4-5 ໂມງນີ້ແຫຼ້ວ ມັນຊິແວ່ໃຫ້ເຈົ້າຢູ່ເຮືອນໃດ໋. ເຂົາຍັງເຄຍຫຍ້າໃຫ້ດອກ ມີຄົນຢູ່ເຮືອນ. ໃຜ ເຈົ້າບໍ່ເວົ້າວ່າ ອັນຈະແວ່ໃຫ້ເຫັນລູກມັນຢູ່ເຮືອນເດີ ຕົກຜູ້ຊາຍ. ບໍ່ຍາກດອກ ຄັນບໍ່ໄດ້ມື້ນີ້ກໍມື້ອື່ນ ຂ້ອຍກໍບອກມັນໃຫ້ມັນມາສົ່ງໃຫ້ດອກ. ຢາກໃຊ້ໜີ້ໝູ່ຕິ ຂອງຢືມໝູ່ມື້ເຊົ້າເດ້ ຂອງຊິໃຫ້ຕອນແລງ. ໃຫ້ກໍໄດ້ໃຫ້ຢູ່ດອກ ຄັນວ່າອັນລູກເຈົ້າຮູ້ຈັກກັນ ເຮືອນມັນກໍແລ່ນໄປເອົາໂລດກໍໄດ້ ຄັນມັນບໍ່ໃຫ້ມາແລງນີ້ເດີ. ໂອ້ ບໍ່ມີໃຜຮູ້ຈັກ ຍອມຮັບເດີ ໂຕນີ້ຂ້ອຍກໍບໍ່ເຄີຍເຫັນ ຂ້ອຍບໍ່ຮູ້ວ່າຄວາມຊື່ໃກ້ຊິຊື່ໃດ ໃນບາບກໍໄດ້ ບໍ່ຮູ້. ຢ່າດອກ ຂ້ອຍບອກມັນແລ້ວ ມັນວ່າເມືອຕອນແລງມັນຊິແວ່ໃຫ້ ເຮືອນເຈົ້າຢູ່ແຄມທາງ ມັນວ່າແມ່ນບໍ່? ແນ່ ມັນກໍຮູ້ຈັກຢູ່ເຮືອນເຈົ້ານະ. ເຈົ້າບໍ່ຮູ້ລາວ ລາວບໍ່ຮູ້ຈັກ ເຮືອນຂ້ອຍນະ ມັນຊິຖາມໝູ່ເທົ່ານັ້ນແຫຼະ ມັນຢູ່ ບໍ່ແລ້ວ ຄັນມັນເປັນຜູ້ບ່າວລົມມາກ່ອນ ມັນຊິບໍ່ແວ່ເຮືອນເຈົ້າ ມັນກໍແວ່ຫາຜູ້ສາວແລ້ວເວົ້າ. ໂອ້ ຄັກ ເຫັນບໍ່ນີ້ ຂ້ອຍກຳລັງຂ້ອຍອອກມາ ແຕ່ ຫາກໍມາແຕ່ໂອນເງິນໃຫ້. ຂ້ອຍໂອນເງິນໃຫ້ເຈົ້ານະ. ສັ່ງປຸບໄດ້ປັບເລີຍເດ້ ຜູ້ໃຫຍ່ລາວ ມັນຊິ ບໍ່ໄດ້ຮອດ 5 ນາທີຊ້ຳ ໂທອັນ ເອົາເບີອັນນັ້ນ ເອົາອັນເລກອັນບັນຊີໃຫ້ ແລ້ວກໍຂ້ອຍກໍຝາກພີ້ ແລ້ວກໍໂທຖາມມັນໄດ້ແລ້ວ ມັນວ່າ ຍາກຫຍັງ ມື້ຂ້ອຍໄປນັ້ນ ມື້ວັນສຸກນັ້ນ ອອກມາ ຂ້ອຍຊິໂອນເງິນອັນນັ້ນ ອອກມາແຕ່ເຊົ້ານີ້ເດີ ມື້ນັ້ນເດີ ຂ້ອຍຊິໄປແຕ່ເດິກໃດ໋. ໂອ້ ຂ້ອຍບໍ່ຫ່ວງດອກ ຂ້ອຍມັນໃກ້ 2 ຫຼັກປາຍເອງ ຂ້ອຍດຽວຂີ່ລົດ. ອັນເຈົ້າຊິເອົາອັນເດັກນ້ອຍມານຳຜູ້ໜຶ່ງບໍ? ໂອ້ ບໍ່ ປະບໍ່ໄດ້ດອກ ໃຜຊິເບິ່ງ ໃຜຊິນັ້ນ ມັນນ້ອຍໆເດ້. ເອົາມານະ ມັນຊິສໍ້ ເຂົາເອົາມານຳໂລດ. ເອົາມານຳໂລດນັ້ນ ຍາກ ມາບັດຊິຄຳນຶງຫາມັນອີກ ມັນຍາກ. ຈະໄດ້ນອນຄືນໜຶ່ງກໍເມືອແລ້ວນະ. ເອົາມັນມານຳໂລດ ຍາກດອກ. ມີກຸ້ມເຄຍຫຍ້າ ຂ້ອຍກໍໄດ້ທັນເມືອ ຝົນຕົກເມື່ອກີ້ແຮງ. ຝົນຕົກບໍ່? ແຕ່ພໍ່ຈັ່ງ ແຕ່ພໍ່ຈັ່ງວ່າໂທໃສ່ອັນ ບໍ່ໄດ້ເປີດໂທລະສັບ ໂທໃສ່ມືຖືກໍບໍ່ຮັບ ໂທໃສ່ອັນ ມືຖືກໍປິດ ສຳຜັດກໍບໍ່ຮັບ ເອົາແລ້ວ ບໍ່ຕິດ. ບໍ່ຕິດຈັກ ເທື່ອ ໂຕໃດກໍບໍ່ຕິດ. ເອົາແລ້ວວ່າບາດນີ້ ຂ້ອຍຈົນມາຮອດນີ້ ເຈົ້າໂທມາໄດ໋ນີ້ ຈັ່ງຮູ້ຈັກນີ້ ເຈົ້າບໍ່ໂທມາກໍບໍ່ຈັກ ບໍ່ຈັກຊ້ຳ. ກໍເຫັນມັນໂຊຢູ່ ເຫັນມັນໂຊ ກໍເລີຍໂທກັບ. ເປີດເຄື່ອງກໍເຫັນມັນໂຊ. ເອີ ເປີດເຄື່ອງມັນກໍຂຶ້ນແລ້ວແຫຼະ. ເອີ ມັນໂຊເຂົ້າ ແມ່ນແລ້ວ. ສາຍຂາວມັນກໍຂຶ້ນເຕັງແລ້ວແຫຼະ. ຝົນຕົກແຮງ ຟ້າໝາກເຫຼື້ອມ ຂ້ອຍເລີຍປິດ ໝູ່ຂ້ອຍກໍເມືອເລີຍເດ້ ລະບໍ່ທັນຢູ່ ຂ້ອຍໃຫ້ເອງເຮັດ. ເອີ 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 ເສຍຫຍ້າມັນ ຫຼືເສຍຫຍ້າຫຍັງພໍ່ໃຫຍ່? ເອີ ເສຍຫຍ້າມັນບໍ່? ເສຍຫຍ້າມັນບໍ່? ໄດ້ເກາະ. ເອີ ເຂົາໂທເຂົ້າເດີ ເບິ່ງ ຮັບເບີເຂົາຊະກ່ອນ. ເອີ ເບີບັກພວນເນາະນີ້. ຂ້ອຍໂທໄປຍັງຕິດເດ້. ຮະ? ຂ້ອຍໂທໄປຍັງຕິດ ຄືຄຸຍກັບມັນຫຼາຍສາຍ. ມັນວ່າຈັ່ງໃດລະ? ອ້າວ ມັນໃຫ້ຂຶ້ນໄປພຸ້ນ. ໂອ້ຍ ບໍ່ຂຶ້ນໃດ ຂຶ້ນຈັກໜ້ອຍມັນເວົ້າແນວນັ້ນແນວນີ້ ເສຍເງິນຊື່ໆນັ້ນ. ຈັ່ງວ່າ ເຊົາ ເຊົາ ຈະໄປຟັງຄວາມຄົນແນວນັ້ນໃດ ຟັງຄວາມເຕັງນີ້. ເສຍເງິນເນາະ. ໂອ້ຍ ຂຶ້ນໄປມັນບໍ່ແມ່ນລາຄາໜ້ອຍໃດ ຂຶ້ນໄປວຽງຈັນນັ້ນໃດ. ເອີ ເອີ ແມ່ນແຫຼະ. ເຕັງອັນ ເຂົາມາຫາເຕັງ ຊາວຈັນມີມາປີກາຍນີ້ ສອງຄົນນັ້ນ 1,400,000 ພຸ້ນໂລດ ເຕັງເສຍໃຫ້ເຂົາ. ເອີ ເອີ ລ້ານສີ່ ກະມືຖືກໍບໍ່ຕິດ ເບີເນັດກໍບໍ່ຕິດ. ນັ້ນແຫຼະ ຈັ່ງວ່າ ບໍ່ແລ້ວ ມັນຄົນລະເຄື່ອງໃດ. ເຄີຍ ເຄື່ອງດຽວນັ້ນແຫຼະ. ຍັງວ່າແຫຼະ ຄັນວ່າມື້ອັນເຮົາໄປນັ້ນ ມື້ວັນສຸກນີ້ ຄັນຊິໄປເຮັດແບບນີ້ ຈະບໍ່ໄດ້ດອກ ເຮົາໄປບໍ່ຮອດ. ໄປຮອດກໍຈັກຊິໂທ ຈັກຊິຕິດຕໍ່ກັບໃຜໄດ້ ເຮັດແບບນີ້ນະ. ເອີ ກໍແມ່ນຫັ້ນແຫຼະ. ຂ້ອຍໂທບອກ ໂທຂ້ອຍມື້ແລງຂ້ອຍຊິບອກເອົາ. ຮູ້ຈັກຢູ່ແລ້ວຕິ ເຮືອນມັນເນາະ. ໂອ້ຍ ເຮືອນແຄມທາງຫັ້ນເດ້. ເອີ ແຄມທາງກໍຕາມ ຄັນວ່າມັນເປັນອັນໃດ ເຮົາກໍຊິໄປສູ້ໂຕແລ້ວໄປຫາມັນນະ. ເອີ ຟັງເບິ່ງຊະກ່ອນ. ເອີ ເອີ ມັນເວົ້າວ່າຊິມາບ້ານປົງມື້ວັນສຸກນີ້ ເຮົາຊິໄປສູ້ຢູ່ຫັ້ນ ເຮົາຊິໄປຕັ້ງແຕ່ 5 ໂມງ 4 ໂມງພຸ້ນນະ ມື້ນັ້ນນະ. ເອີ ໃຫ້ມັນແຈ້ງຢູ່ພຸ້ນ. ເອີ ອັນນັ້ນພຸ້ນ. ເອົາດຽວແລ້ວກະບະຫັ້ນໄປມາ. ອັນນັ້ນແຫຼະຈັ່ງວ່າ. ເອີ ແມ່ນ ເຂົາດຽວ. ເອີ ນັ້ນແຫຼະ ໂທໃສ່ມັນແດ່. ຂີ່ລົດສາຍທາງຫັ້ນແຫຼະ ເຈົ້າໂທນຳທາງມັນຄັກ ມັນຍັງຂີ່ລົດສາຍທາງໄດ້ຫັ້ນແຫຼະ. ເອົາ ຂີ່ກໍຂີ່ອອກໄປຮອດອັນບ້ານປົງຫັ້ນຊື່ໆ. ເອີ ເອີ ເຮົາເວົ້າກັນແລ້ວກັບມັນນະ ມັນຊິໃຫ້ລູກມັນໄປສົ່ງບ້ານປົງ. ເອີ ລົດຈັກເຂົາກໍມີ. ເອີ ອັນນັ້ນແຫຼະ ຈັ່ງວ່າມື້ວັນສຸກຫັ້ນຊິປິດໂທລະສັບໄປເດີ. ເອີ ຂ້ອຍບໍ່ປິດດອກ ປິດແລ້ວບໍ່ໄດ້ປິດດອກ ໃຜຊິປິດ. ເອົາເງິນໄປໃຫ້ມັນມາແລງ ແລ້ວເວົ້າບອກມັນຄັກໆແດ່. ເອີ ຊີ້ນີ້ລະ ເບີມັນອັນນີ້. ໂອນເງິນໃຫ້ລະໂທບໍ່ໄດ້ ເປັນຫຍັງເນາະ ເປັນຕາເງິນ. ສອງຄົນອັນນີ້ນະ ຄັນຢາກໄດ້ເງິນລະ ໂອ້ຍ ເຈົ້າຂູດບັດໃຫ້ຂ້ອຍດີກວ່າ ຂ້ອຍຢາກເວົ້ານຳອ້າຍ ຂ້ອຍບໍ່ເຫຼືອແມ່ຂ້ອຍນີ້. ຂ້ອຍບໍ່ຢູ່ນຳເພິ່ນນະ ຂ້ອຍບອກເພິ່ນຊະກ່ອນ ຂ້ອຍຊິໄປນະຫາເຈົ້ານີ້. ອໍ ມັນເວົ້າຄືອີ່ຫຼີນັ້ນ ຄືກັນກັບອີ່ອັນຢູ່ອັນນີ້ແຫຼະ ຢູ່ສາລະວັນນີ້ແຫຼະນີ້ ໃຫ້ຂ້ອຍບາບ ໃຫ້ຂ້ອຍຕາຍໂລດ ຄັນຕົວະເຈົ້າ. ຕົວະບໍ່? ຂູດໃຫ້ແລ້ວ. ເປັນຈັ່ງໃດ? ໂທກໍຕິດຢູ່ ຮັບບໍ່ຮັບບັດນີ້. ອ້າວ ເຕີດຢູ່ຫັ້ນແຫຼະ ຄືເທົ່າອັນນັ້ນເອງ ເຈົ້າເຮັດໄດ້ຊັ້ນ ຂອງແນວມັນບໍ່ໄດ້ເຫັນກັນ ຄືຜູ້ນີ້ນະ ເອີ ບໍ່ຢ້ານດອກອັນນີ້ນະ ເອົາເງິນໃຫ້ມື້ນີ້ນະ ຂອງແນວໝໍເນັ້ນນັ້ນເຫັນ ຮູ້ຈັກຢູ່ເຮືອນມັນ. ເຮືອນໝໍເນັ້ນເຮົາກໍຮູ້ຈັກແຫຼະ ເຮົາບໍ່ຊິຄ້າໄປຊັ້ງ. ຕົວະກໍໄປຫາຮອດເຮືອນແລ້ວບໍ່? ໂຢ ເອົາງົວແມ່ນີ້ ຂ້ອຍກໍໄປແລ້ວຈັກສອງມື້ ໄປຍ້ອງງົວເພິ່ນຢູ່ພຸ້ນແຫຼະ. ວ່າຕົວະຕົ້ມຄັກແທ້ເນາະ. ເວົ້າຊີ້ແຫຼະເນາະ ຫາກບໍ່ຊົງຕົວະດອກເວົ້າ. ຫາກວ່າອີນາຍນີ້ບໍ່ຕົວະ ອີນາຍນີ້ ບໍ່ຕົວະ ເບິ່ງໃສ່ລະເວົ້າ ບໍ່ຕົວະດອກ. ມັນບໍ່ແມ່ນມັນບໍ່ມີໃດ ຄົນມີ ຫຼັງບັກໃຫຍ່ໜຶ່ງ ພະກັ້ງພະກິ້ງມັນ ນັ້ນໃຫ້ເບິ່ງ ແຕ່ວ່າມັນບໍ່ໄດ້ຢູ່ນຳໃຜ ຢູ່ກັບລູກມັນນະ ມັນຊິມານີ້ ມັນຊິເອົາລູກມັນສາມຄົນນຳມາ. ເອົາມາສາມຄົນເລີຍ? ເອົາມາເບິດສາມ ຊຸມນ້ອຍນັ້ນ ຊຸມໝໍໃຫຍ່ນັ້ນ ມັນຊິປະເປັນພຸ້ນ. ອ້າວ ລະມາໄດ້ບໍ່ລົດຈັກເຈົ້າສາມຄົນ? ໂອ້ ເຈົ້າກໍປານບ້າເນາະ ກໍເອົາມາຜູ້ໜຶ່ງ ບໍ່ຍິນບໍ່ ມັນຊິເອົາມາຜູ້ໜຶ່ງທຳອິດນັ້ນ. ເອີ ມາໝູ່ເຮືອນວ່າ ໄປຫາແລ້ວກໍເອົາມາ ນຶກວ່າມາໝົດທີດຽວເລີຍ. ກໍປະມັນມ້ຽນພີ້ ເຮົາກໍໄປເອົາເອງເຮົາບັດນີ້. ເດັກນ້ອຍສອງໂຕນັ້ນ ຂາຍໄປສັງ ເອົາມາໄດ້ບໍ່? ກໍບໍ່ໄດ້ແລ້ວ ນຶກວ່າມາເທື່ອດຽວເລີຍເນາະ ກໍບໍ່ແມ່ນລົດກະບະ. ຟ້າຝົນຈະຕົກແລ້ວເດີ. ເຕັກໄປເສຍໃຫ້ເຂົາ 1,400,000 ສອງຄົນນັ້ນ ບ້ານພັກນັ້ນ. ເຂົາມາເຊົ່າຢູ່ບ້ານພັກຫັ້ນ ມາກາງເວັນວັນນີ້ແຫຼະນີ້ ມາກາງເວັນວັນນີ້ ພໍດີຕື່ນມື້ເຊົ້າເຂົາກໍຮອດ. ຄັນເຂົາ ເສຍເງິນໃຫ້ເຂົາອີກ. ເອົ້າ ບໍ່ເສຍໃດ ຂອງໃຫ້ເຂົາມາຫາ. ນີ້ຄືກັນແລ້ວນີ້. ມັນກໍມານອນນຳເຕັງນີ້ກໍໄດ້ 7 ມື້ ເງິນ 1,400,000 ນັ້ນ ກໍຖືກມື້ໜຶ່ງ 200,000. ຖືກມື້ໜຶ່ງ 200,000 ຄັກເນາະ. ແລ້ວໄປ ມັນຄືເມືອ ກໍໂທໃສ່ມັນຢູ່ດອກ ດຽວນີ້ມັນກໍໃຫ້ຂຶ້ນໄປຢູ່. ເຮົາຫາກ ໂອ້ຍ ໄປຍັງໄກບໍ່ໄກເຮີ້ຍ ຍັງຊິເອົາເມຍຢູ່ພຸ້ນ ຢູ່ໃຕ້ພຸ້ນ ສາລະວັນ. ທາງໃດບາດນີ້? ປາກເຊ ສາລະວັນບໍ່ໃຫຍ່? ສາລະວັນ ສາລະວັນ ສາລະວັນ. ສາລະວັນ. ຊິເປັນຕາຟັງຢູ່ແຖວນີ້ເນາະ. ອັນມື້ວັນສຸກນີ້ມັນຊິມານີ້ ຊິໄປຮັບເອົານີ້ ແຕ່ຊິໄປຮັບເອົາຢູ່ອັນບ້ານປົ່ງນີ້. ບ້ານປົ່ງ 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 ບ່ອນເຂົາອັນປີ້ງໄກ່ນັ້ນ. ບ້ານປົ່ງປີ້ງໄກ່ໃຫຍ່. ບ້ານປົ່ງປີ້ງໄກ່ໃຫຍ່ ປີ້ງໄກ່ໃຫຍ່ນະ. ນາປົ່ງ ນາປົ່ງ. ບ້ານນາປົ່ງ. ອັນແລະ ລູກຊາຍກໍໃຫ້ ຂ້ອຍຊິລົງໄປຮັບເອົາລູກຊາຍຢູ່ຫັ້ນແລ້ວ ດຽວນີ້ລູກຊາຍຊິມາແຕ່ພຸ້ນແຫຼະ ສາລະວັນພຸ້ນແຫຼະ. ມື້ໃດ? ອ້າວ ໂທມາບໍ່ມີລົດມາໃຫ້ພໍ່ໄປຮັບເອົາ ງຽບມິດໄດ້ຮ້າຍ. ມື້ນັ້ນ ມື້ໄປນຳໂຕຂີ່ລົດອັນ ມື້ໃດ ຈັກບໍ່ ຫຼືວ່າຂີ່ລົດສາຍທາງ? ໄປຂີ່ລົດສາຍທາງແຫຼະ. ເຕັງຊິຂີ່ລົດຈັກໄປນີ້. ວ້າ ໂທ ຂີ່ລົດຈັກບໍ່ໄຫວດອກ ໄກເຕີບໃດ໋. ໄກ ໂອ້ຍ ກໍບໍ່ໄດ້ໄກ ເຕັງໄປອັນບ້ານກັງເມຍເຕັງນະ ເມືອງສະໝວຍແຮງໄກລະຫວາ. ອັນນີ້ຊິໄກພຽງ ພິລຶກອີ່ຫຼີຊະ. ເອົ້າ ໄປແຕ່ເຊົ້ານີ້ກໍ ໄປແຕ່ເຊົ້າກໍ 11 ໂມງກໍຮອດແລ້ວ ບ້ານອັນນີ້ນັ້ນ ນາປົ່ງນີ້ນັ້ນ. ປານນັ້ນແຫຼະ 11 ໂມງ. 11 ໂມງກໍມາຮອດແລ້ວກໍ ເຮົາກໍພັກກິນເຂົ້າກິນຫຍັງແລ້ວກໍ 12 ໂມງເຮົາກໍກັບມາ 4 ໂມງເຮົາກໍຮອດແລ້ວບ້ານນີ້ ໄປລົບມາ. 4 ໂມງ 4 ໂມງ 5 ໂມງຮອດແລ້ວ.